ສະບາຍດີທຸກຄົນ. ສຳລັບວິດີໂອນີ້ເນາະ ຕຸກຕາຈະມາແຊວິທີການບໍລິຫານທຶນຈັ່ງໃດທີ່ວ່າບໍ່ໃຫ້ເຮົາພອດແຕກໃນກໍລະນີທີ່ເຮົາເສຍເງິນ ຫຼືວ່າໃນກໍລະນີທີ່ເຮົາເທຣດແລ້ວເຮົາລອສເນາະ. ມາເບິ່ງກັນເລີຍ. ກ່ອນອື່ນເບິດນະ ຢາກໃຫ້ທຸກຄົນນີ້ຖາມຕົວເອງກ່ອນເນາະ ວ່າຕົວເອງຈະໃຊ້ທຶນເທົ່າໃດ. ຍົກຕົວຢ່າງຢູ່ໃນນີ້ ຕຸກຕາຈະໃຊ້ທຶນຢູ່ທີ່ 100 ທັງໝົດພອດເລີຍເນາະ ມີ 100 ວ່າຊັ້ນຊະ. ໂອເຄ 100 USDT ເຮົາຈະບໍລິຫານຈັ່ງໃດເພື່ອວ່າບໍ່ໃຫ້ 100 ນີ້ແຕກໃນກໍລະນີທີ່ເຮົາເທຣດເສຍເນາະ. ອັນທີໜຶ່ງເລີຍ ເຮົາຕ້ອງເອົາ 100 ນີ້ມາວາງແຜນກ່ອນນະ, ເອົາມາວາງແຜນແລ້ວຖາມຕົວເອງວ່າໃນ 100 ນີ້ ເຮົາຍອມຮັບຄວາມສ່ຽງໃນການທີ່ຈະເສຍນັ້ນເທົ່າໃດ. ບໍ່ມີໃຜກາຣັນຕີໄດ້ເນາະວ່າເຮົາຈະລອສ ຫຼື ເຮົາຈະວິນ, ຕ່າງແຕ່ວ່າແຜນກ່ອນອື່ນໝົດ ຫຼາຍຄົນທີ່ເຂົ້າມາເທຣດແລ້ວສຸດທ້າຍກໍພອດແຕກ ບໍ່ເຫຼືອຈັກກີບເລີຍເນາະ, ກໍຍ້ອນວ່າບໍ່ມີການວາງແຜນ ແລ້ວກໍບໍ່ເຮັດຕາມແຜນ. ສະນັ້ນ ມື້ນີ້ເຮົາຈະມາວາງແຜນ ແລະ ເຮັດຕາມແຜນເບິ່ງວ່າມັນຈະແຕກເບິດບໍ່. ຖ້າແຕກເບິດນີ້ບໍ່ແມ່ນກ່ຽວກັບແຜນລະ, ມັນຈະເປັນຍ້ອນເຮົາເອງເນາະ. ມາເບິ່ງວ່າເຮັດຈັ່ງໃດ. ໃຊ້ທຶນ 100 ເຮົາມາຖາມຕົວເອງກ່ອນວ່າເຮົາຍອມຮັບຄວາມສ່ຽງໄດ້ເທົ່າໃດ. ຍົກຕົວຢ່າງຕຸກຕາ ໂອເຄ ຂ້ອຍມີທຶນ 100 ຂ້ອຍຍອມຮັບຄວາມສ່ຽງໄດ້ທີ່ຈະເສຍ ແລ້ວຂ້ອຍບໍ່ເສຍໃຈ ແລ້ວຂ້ອຍຄິດວ່າທຸກຢ່າງຄືການລົງທຶນ ຂ້ອຍຍອມຮັບໄດ້ ກໍຄືຄັ້ງນີ້ໃນການອອກອໍເດີ ຂ້ອຍຈະເສຍໄດ້ຢູ່ທີ່ 50 ຫຼຽນ. ຕ້ອງຕັ້ງເປົ້າໝາຍການເສຍໃຫ້ໄດ້ກ່ອນເນາະ. ຍອມຮັບໄດ້ ຕັ້ງໄວ້ເນາະ, ຕັ້ງໄວ້ ກໍຄື 50 ເນາະ ຈາກທຶນ 100. ຫຼັງຈາກນັ້ນ ເຮົາກໍເອົາ ເຮົາໄດ້ແລ້ວເນາະ 50 ເຄິ່ງໜຶ່ງຂອງ 100 ຫັ້ນນະ ເຮົາປະໄວ້ ບໍ່ຕ້ອງໄປແຕະມັນ. ເອົາເງິນ 50 ຫຼຽນນີ້ອອກມາຢູ່ໃນບັນຊີຈິງເນາະ ຫຼືວ່າບັນຊີ Live Account ທີ່ເຮົາຈະເທຣດຫັ້ນ. ຫຼັງຈາກນັ້ນເຮົາໄດ້ 50 ຫຼຽນແລ້ວ ເຮົາເຮັດຈັ່ງໃດບາດນີ້? ກໍເອົາ 50 ຫຼຽນນີ້ເນາະ ມາແຕກເບິ່ງວ່າເຮົາຈະເທຣດຈັກອໍເດີ ໂດຍຮູບແບບການເດີນເງິນເຮົາ ເຮົາຈະເທຣດແບບໃດ? ສົມມຸດເນາະ ຄືໃນກໍລະນີຂອງຕຸກຕານີ້ ຕຸກຕາຈະເທຣດ ສາມ ຖ້າເສຍເນາະ ໄປຕໍ່ເຈັດ ຖ້າເສຍອີກໄປຕໍ່ 15 ເປັນເທົ່າໃດລະ? 15 ໃສ່ເຈັດເປັນ 22 ເນາະ, 22 ໃສ່ສາມເປັນ 25 ໂອເຄ ເຫຼືອ 25 ເນາະ. ສະແດງວ່າຕຸກຕາຈະເທຣດທັງໝົດສີ່ອໍເດີ ສີ່ອໍເດີ. ຖ້າຫາກວ່າເສຍເບິດສີ່ອໍເດີນີ້ເນາະ ຄື stop loss ກໍຄືຫຍັງ? ຢຸດ. ໂອເຄ ນີ້ຄືແຜນຂອງເຮົາ. ຫຼັງຈາກນັ້ນເຮົາຍັງ ຖ້າສົມມຸດວ່າເສຍໄປ 50 ຫຼຽນແລ້ວ ເຮົາຍັງມີ 50 ຫຼຽນແນ່ນອນລະ. ແນວໃດກໍຕະຫຼາດບໍ່ໄດ້ລະ ເອົາໄວ້ເທຣດໃນໂອກາດໜ້າ ຫຼືວ່າຄັ້ງຕໍ່ໄປ. ໂອເຄ ເຮົາເສຍ 50 ຫຼຽນແລ້ວໄປເຮັດອັນອື່ນ ປິດຄອມ ປິດຈໍ ໄປຫຼິ້ນ ໄປກິນເຂົ້າ ໄປຮຽນຮູ້ ໄປຊິວເອົາ ແລ້ວແຕ່ເນາະ. ນີ້ຈະເຮັດໃຫ້ເຮົາບໍ່ພອດແຕກ. ຫຼັງຈາກທີ່ວ່າວາງກຳໄລ ຂາດທຶນແລ້ວເນາະ ວາງເສຍກ່ອນເນາະ ຫຼືວ່າຂາດທຶນນັ້ນເອງ. ບັດນີ້ເຮົາກໍມາວາງກຳໄລບັດນີ້. ກຳໄລນີ້ ເອົາສັກ 20 ເປີເຊັນເນາະ 20 ເປີເຊັນ. ເປັນໄປໄດ້ກໍຄື 20 ເປີເຊັນຫາ 50 ເປີເຊັນເນາະ. 20 ເປີເຊັນນີ້ໄລ່ໄປຈັ່ງໃດທຸກຄົນ? 10 ຫຼຽນບໍ່? ເພາະວ່າ 50 ເປີເຊັນນີ້ແມ່ນ 25 ຫຼຽນ. ເອົາ 25 ຫຼຽນ ກຳໄລເນາະ ກໍຄື take profit. Take profit. ກໍແບບນີ້ກໍໄດ້ເນາະທຸກຄົນ ສຳລັບການທີ່ວ່າເຮົາຈະຕັ້ງເພື່ອວ່າບໍ່ໃຫ້ພອດແຕກ ເພາະວ່າຫຼາຍຄົນນີ້ນະ ໜຶ່ງ ບໍ່ມີແຜນ ສອງ ໃຈຮ້ອນ, ສາມ ໂລບເຂົ້າມາແລ້ວກໍເລີຍເສຍ. ສະນັ້ນຢາກໃຫ້ທຸກຄົນວາງແຜນທຸກຄັ້ງກ່ອນການເຂົ້າເທຣດ, ໄດ້ຕາມເປົ້າຢຸດ, ເສຍຕາມເປົ້າກໍຢຸດ, ມັນຈະເຮັດໃຫ້ເຮົາຍັງມີໂອກາດທີ່ວ່າຈະເທຣດໃນຄັ້ງຕໍ່ໄປໄດ້. ໂອເຄ ຫວັງວ່າວິດີໂອນີ້ຈະເປັນປະໂຫຍດສຳລັບເທຣດເດີທັງຫຼາຍເນາະ ທີ່ວ່າຍັງບໍ່ຮູ້ຈຸດເຈົ້າຂອງໃນການອອກອໍເດີ ຫຼືວ່າໃນການຕັ້ງ ຫຼືວ່າບໍລິຫານທຶນ. ແລ້ວເຈີກັນໃນຄັ້ງຕໍ່ໄປ. ບໍ່ຈຳເປັນຕ້ອງອັນນັ້ນເດີ, ບໍ່ຈຳເປັນຕ້ອງເອົາຕາມນີ້ເດີ. ທຸກຄົນສາມາດເດີນຕາມແຜນຂອງຕົວເອງໄດ້ທີ່ໄດ້ຮຽນມາເນາະ. ມັນມີຫຼາຍຮູບແບບສຳລັບການເດີນເງິນໃນການບໍລິຫານທຶນ 50 ນີ້. ຝາກໄວ້ທຸກຄົນ, ແລ້ວເຈີກັນໃໝ່ໃນວິດີໂອຕໍ່ໄປ.